ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 9 ພຶດສະພາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ໃນການນຳສະເໜີຂ່າວພາກຄ່ຳປະຈຳວັນໃນມື້ນີ້ ເຮົາມີຫຼາຍຂ່າວເຊັ່ນເຄີຍທີ່ໜ້າສົນໃຈມານຳສະເໜີ. ເລີ່ມດ້ວຍຂ່າວກອງປະຊຸມສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຂອງທາງຄະນະພັກຮາກຖານ ພະແນກເຕັກໂນໂລຊີ ແລະ ການສື່ສານແຂວງໄຊຍະບູລີ ປະຈຳປີ 2025. ສະຫາຍ ສອນສະຫວັນ ຈັນທະວອງ ເລຂາຄະນະພັກຮາກຖານ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງໄຊຍະບູລີ ໄດ້ຂຶ້ນຜ່ານຮ່າງບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ເຊິ່ງກ່ອນອື່ນສະຫາຍໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້, ວິທີການ, ມາດຕະການ ແລະ ການປັບປຸງແກ້ໄຂໃນຕໍ່ໜ້າ. ໂດຍໄດ້ຍົກໃຫ້ເຫັນຜົນງານອັນທີ່ພົ້ນເດັ່ນໃນການຈັດຕັ້ງປະຕິບັດວຽກງານໃນ 1 ປີທີ່ຜ່ານມາ. ຂອບເຂດການນຳພາຂອງຄະນະພັກຮາກຖານພະແນກເຕັກໂນໂລຊີ ແລະ ການສື່ສານແຂວງ ປະກອບມີສີ່ໜ່ວຍພັກ, ມີພະນັກງານລັດຖະກອນທັງໝົດ 95 ສະຫາຍ, ຍິງ 45 ສະຫາຍ. ໃນນັ້ນມີສະມາຊິກພັກທັງໝົດ 65 ສະຫາຍ, ຍິງ 29 ສະຫາຍ, ສະມາຊິກພັກສຳຮອງຫົກສະຫາຍ, ຍິງສາມສະຫາຍ. ປັດຈຸບັນມີຄະນະພັກຮາກຖານຫ້າສະຫາຍ, ມີຄະນະໜ່ວຍພັກທັງໝົດ 12 ສະຫາຍ. ຕະຫຼອດໄລຍະທີ່ຜ່ານມາ, ຄະນະພັກຮາກຖານພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ເຈາະໃສ່ຄົ້ນຄວ້າກຳແໜ້ນ, ເຊື່ອມຊຶມ ແລະ ຈັດຕັ້ງເຜີຍແຜ່ຮ່ຳຮຽນແນວທາງ, ແຜນນະໂຍບາຍຂອງພັກ, ມະຕິ, ຄຳສັ່ງ, ກົດລະບຽບຂອງພັກ, ກົດໝາຍ ແລະ ລະບຽບການຂອງລັດ. ມີຄວາມຕື່ນຕົວ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນທາດການເມືອງ, ມີຄຸນສົມບັດສິນທຳປະຕິວັດ, ບຸກບືນປະຕິບັດໃຫ້ເກີດຜົນຕົວຈິງ, ມີຄວາມສາມາດກຳແໜ້ນ ແລະ ຜັນຂະຫຍາຍແນວທາງ, ແຜນນະໂຍບາຍຂອງພັກ ແລະ ມະຕິຄຳສັ່ງຂອງຄະນະພັກຂັ້ນເທິງ ມາເປັນທິດທາງ, ແຜນການສູ້ຊົນປະຕິບັດຂອງໜ່ວຍພັກເປັນແຕ່ລະໄລຍະ. ສ້າງທຸກເງື່ອນໄຂໃຫ້ສະມາຊິກພັກ, ພະນັກງານ ໄດ້ຮັບການບຳລຸງຍົກລະດັບທິດສະດີການເມືອງ, ຍຶດໝັ້ນ ແລະ ປະຕິບັດຕາມຫ້າຫຼັກການ, ສາມທິດນຳ ໃນການກໍ່ສ້າງ ແລະ ປັບປຸງພັກ, ປະຕິບັດລະບອບດຳເນີນຊີວິດໜ່ວຍພັກເປັນປົກກະຕິ. ຜ່ານການກວດກາຕີລາຄາແບ່ງປະເພດສະມາຊິກພັກ ແລະ ໜ່ວຍພັກ ທີ່ຂຶ້ນກັບຄະນະພັກຮາກຖານຕາມຫ້າມາດຖານ, ຕີລາຄາແບ່ງປະເພດສະມາຊິກພັກ ໄດ້ປະເພດແຂງ 59 ສະຫາຍ, ຍິງ 26 ສະຫາຍ, ບໍ່ແບ່ງຫົກສະຫາຍ, ຍິງສາມສະຫາຍ, ມະຫາຊົນໄດ້ປະເພດແຂງ 30 ສະຫາຍ, ຍິງ 16 ສະຫາຍ. ປະເພດໜ່ວຍພັກ ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນທັງສີ່ໜ່ວຍພັກ. ພ້ອມນີ້ໃນພິທີຍັງໄດ້ມອບໃບຢັ້ງຢືນໃຫ້ແກ່ສີ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກເຕັກໂນໂລຊີ ແລະ ການສື່ສານແຂວງ ແລະ ຜ່ານຂໍ້ແຂ່ງຂັນຮັກສາ ແລະ ພັດທະນາ ພ້ອມທັງຈັບມືແຂ່ງຂັນ. ໃນຕອນທ້າຍຂອງກອງປະຊຸມ ຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກສະຫາຍ ບຸດສະກອນ ອິນທະລັງສີ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ. ເຊິ່ງກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານ ແລະ ໄຊຊະນະຂອງຄະນະພັກຮາກຖານ, ກໍຄືສະມາຊິກພັກ, ພະນັກງານລັດຖະກອນພາຍໃນຄະນະພັກ ໄດ້ເຈາະໃສ່ຕະຫຼອດໄລຍະ 1 ປີທີ່ຜ່ານມາ. ໄດ້ມີພິທີປະກາດການຍົກຍ້າຍບ່ອນປະຈຳການຂອງພະນັກງານນຳພາຄຸ້ມຄອງ ແລະ ແຕ່ງຕັ້ງຮອງຫົວໜ້າຄະນະໂຄສະນາອົບຮົມແຂວງຫຼວງພະບາງ. ໂດຍເປັນປະທານຂອງທ່ານ ຄຳຫຼ້າ ຫຼຽນປະດິດ ຮອງເລຂາຄະນະບໍລິຫານງານພັກແຂວງ, ມີແຂກຮັບເຊີນ ແລະ ພະນັກງານພາຍໃນຄະນະໂຄສະນາອົບຮົມແຂວງເຂົ້າຮ່ວມ. ພິທີທ່ານ ສຸວັນທອນ ມະນີພັນ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການຍົກຍ້າຍທ່ານ ສົມຈິດ ສິງຫຼໍ່ຄຳ ຮອງຫົວໜ້າຄະນະໂຄສະນາອົບຮົມແຂວງ ໄປປະຈຳການຢູ່ຫ້ອງວ່າການສະພາປະຊາຊົນແຂວງ, ທັງຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການແຕ່ງຕັ້ງທ່ານ ບຸນໄຫຼ ດວງເດືອນ ຫົວໜ້າຂະແໜງສື່ມວນຊົນ ແລະ ທ່ານ ທອງຈັນ ພົມມະຈັນ ຫົວໜ້າຂະແໜງບໍລິຫານຈັດຕັ້ງຄະນະໂຄສະນາອົບຮົມແຂວງ ເປັນຮອງຫົວໜ້າຄະນະໂຄສະນາອົບຮົມແຂວງ. ຈາກນັ້ນ, ຮອງເລຂາພັກແຂວງໄດ້ໃຫ້ກຽດມອບມະຕິຕົກລົງໃຫ້ຜູ້ໄດ້ຮັບການຍົກຍ້າຍ ແລະ ແຕ່ງຕັ້ງໜ້າທີ່ໃໝ່ຢ່າງສົມກຽດ, ທັງມີຄຳເຫັນໂອ້ລົມຍ້ອງຍໍຊົມເຊີຍຕໍ່ຜົນງານຂອງທຸກທ່ານທີ່ປະກອບສ່ວນພາລະກິດທີ່ການຈັດຕັ້ງມອບໝາຍ ແລະ ໄດ້ຮັບນະໂຍບາຍຢ່າງເໝາະສົມ. ພ້ອມນັ້ນ, ທ່ານໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບການຍົກຍ້າຍ ຈົ່ງເອົາໃຈໃສ່ຄົ້ນຄວ້າຮ່ຳຮຽນ ເພື່ອຝຶກຝົນຫຼໍ່ຫຼອມຕົນເອງຕື່ມອີກ, ເພື່ອເຮັດໃຫ້ ການປະຕິບັດວຽກງານຢູ່ບ່ອນປະຈຳການໃໝ່ປະສົບຜົນສຳເລັດ. ສ່ວນຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ຈົ່ງເພີ່ມທະວີຄວາມສາມັກຄີກັບໝູ່ຄະນະ ເພື່ອພັດທະນາວຽກງານຂອງຕົນຮັບຜິດຊອບໃນວຽກງານຄະນະໂຄສະນາອົບຮົມ ໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວທັງປະລິມານ ແລະ ຄຸນນະພາບ. ທ່ານ ຄຳຫຼ້າ ລິນປະດິດ ກ່າວຕື່ມວ່າ ການຍົກຍ້າຍ ແລະ ແຕ່ງຕັ້ງໜ້າທີ່ໃນຄັ້ງນີ້ ເປັນການປະຕິບັດແນວທາງນະໂຍບາຍຂອງພັກລັດ ທີ່ມີຕໍ່ພະນັກງານຜູ້ທີ່ມີຜົນງານພົ້ນເດັ່ນ, ທັງຮັບປະກັນການຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນສະເພາະໜ້າ ແລະ ຍາວນານ. ພ້ອມນັ້ນ, ທ່ານໄດ້ເນັ້ນໃຫ້ຄະນະນຳຂອງຄະນະໂຄສະນາອົບຮົມແຂວງ ພ້ອມກັນສືບຕໍ່ຄົ້ນຄວ້າ ແລະ ກໍ່ສ້າງພະນັກງານສືບທອດປ່ຽນແທນໃຫ້ສອດຄ່ອງ, ໂດຍເລັງໃສ່ພະນັກງານທີ່ມີຄວາມຫ້າວຫັນ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ, ເພື່ອເຮັດໃຫ້ວຽກງານແຕ່ລະຂົງເຂດໄດ້ຮັບການພັດທະນາຕາມທິດທາງທີ່ວາງໄວ້. ກອງປະຊຸມຄົບຄະນະບໍລິຫານງານພັກແຂວງບໍລິຄຳໄຊຄັ້ງທີ 4 ສະໄໝທີ 8. ພາຍໃຕ້ການເປັນປະທານ ແລະ ກ່າວເປີດກອງປະຊຸມຂອງສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີບັນດາສະຫາຍຄະນະບໍລິຫານງານພັກແຂວງ, ຄະນະສະມາຊິກສະພາປະຊາຊົນແຂວງ, ເລຂາພັກເມືອງ, ຫົວໜ້າພະແນກການ, ກົມກອງ, ອົງການຈັດຕັ້ງ, ພະນັກງານຫຼັກແຫຼ່ງຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຂຶ້ນຜ່ານຮ່າງບົດສະຫຼຸບຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກແຂວງ, ແຜນພັດທະນາເສດຖະກິດສັງຄົມຂອງແຂວງປະຈຳ 3 ເດືອນຕົ້ນປີ 2026 ແລະ ທິດທາງແຜນການ 3 ເດືອນຕໍ່ໜ້າ. ຮັບຟັງການລາຍງານການປະກາດສ້າງຕັ້ງຕາແສງຢູ່ບັນດາເມືອງ, ແຜນກຳນົດສ້າງພະນັກງານລັດຖະກອນ, ສະຫຼຸບຕີລາຄາການຈັດຕັ້ງປະຕິບັດການຈັດເກັບລາຍຮັບ 3 ເດືອນຕົ້ນປີ ແລະ ທິດທາງແຜນການ 3 ເດືອນຕໍ່ໜ້າ. ໂດຍລວມແລ້ວ, ຕະຫຼອດໄລຍະ 3 ເດືອນຜ່ານມາ, ແຂວງບໍລິຄຳໄຊແມ່ນຍັງໄດ້ຮັບຜົນກະທົບ ແລະ ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການເພີ່ມຂຶ້ນຂອງລາຄາສິນຄ້າ, ການຂາດແຄນນ້ຳມັນເຊື້ອໄຟ ເຮັດໃຫ້ເກີດອັດຕາເງິນເຟີ້ເພີ່ມຂຶ້ນ ຈາກໄລຍະເດືອນກຸມພາ ໃນອັດຕາ 6.2 ສ່ວນຮ້ອຍ ຂຶ້ນເປັນ 9.7 ສ່ວນຮ້ອຍ ໃນເດືອນມີນາ. ສ່ວນໜຶ່ງກໍເນື່ອງຈາກສາເຫດແຂວງບໍລິຄຳໄຊເປັນແຂວງນຳເຂົ້າສິນຄ້າເປັນສ່ວນໃຫຍ່, ເຊິ່ງໄດ້ສົ່ງຜົນກະທົບເຮັດໃຫ້ຕົ້ນທຶນການຜະລິດພາຍໃນແຂວງ ເພື່ອທົດແທນການນຳເຂົ້າກໍເພີ່ມຂຶ້ນ. ແຕ່ດ້ວຍຄວາມເອົາໃຈໃສ່ຂອງຄະນະກຳມະການປົກຄອງແຂວງ ຈຶ່ງໄດ້ສຸມໃສ່ຈັດຕັ້ງຜັນຂະຫຍາຍມະຕິຕ່າງໆ ທີ່ຄະນະພັກຂັ້ນເທິງວາງອອກ, ເຮັດໃຫ້ແຂວງຍັງຮັກສາໄດ້ສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ວຽກງານວັດທະນະທຳສັງຄົມໄດ້ຮັບການອະນຸລັກຮັກສາ ແລະ ພັດທະນາຂຶ້ນເປັນກ້າວໆ. ໃນນີ້ ການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບກອງບັນຊາການ ໄດ້ເອົາໃຈໃສ່ເຄື່ອນໄຫວ ຈັດຕັ້ງປະຕິບັດສີ່ແຜນງານໃຫຍ່ 41 ໂຄງການ ກະຊວງປ້ອງກັນຄວາມສະຫງົບວາງອອກຢ່າງເຂັ້ມງວດ. ໃນໄລຍະ 3 ເດືອນຜ່ານມາ, ມີຄະດີອາຍາເກີດຂຶ້ນ 40 ລາຍ, ມ້າງໄດ້ 28 ລາຍ, ກັກຜູ້ຖືກຫາ 42 ຄົນ, ຍຶດຂອງກາງລົດຈັກຫ້າຄັນ ແລະ ເຄື່ອງຂອງກາງອື່ນໆຈຳນວນໜຶ່ງ, ສາມາດມ້າງ ແລະ ແກ້ໄຂຄະດີຢາເສບຕິດ 104 ເລື່ອງ, ກັກຜູ້ຕ້ອງຫາໄດ້ 251, ຍຶດຂອງກາງຢາບ້າ 104,000 ກວ່າເມັດ, ຄໍລາເຈນປະສົມສານເສບຕິດໄດ້ 143 ຊອງ, ກາເຟປະສົມສານເສບຕິດ 257 ຊອງ, ໃບກະທ່ອມ 25 ກວ່າກິໂລ, ນ້ຳຢາດີໄອ 323 ແກ້ວ, ຢາສູບໄຟຟ້າເຈັດອັນ, ປືນສັ້ນໜຶ່ງກະບອກ ແລະ ເຄື່ອງຂອງກາງອື່ນໆຈຳນວນໜຶ່ງ. ໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງຄຳມ່ວນ ທາບທາມບຸກຄະລາກອນເຂົ້າໃນຄະນະໜ່ວຍພັກຮາກຖານສະໄໝທີ 12 ຮອບທີ 1. ໂດຍມີສະຫາຍ ນວນຕາ ແກ້ວນະວົງ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຄຳມ່ວນ, ສະຫາຍ ບຸນເລີງ ເລີດບຸນຊູ ຮອງເລຂາໜ່ວຍພັກ, ຮອງຫົວໜ້າຄະນະໂຄສະນາອົບຮົມແຂວງ, ມີຕາງໜ້າອະນຸໂຄງປະກອບ, ບຸກຄະລາກອນຂັ້ນແຂວງ, ພະນັກງານຫຼັກແຫຼ່ງ, ສະມາຊິກພັກ ພາຍໃນຄະນະໂຄສະນາອົບຮົມແຂວງເຂົ້າຮ່ວມ. ເພື່ອເຮັດໃຫ້ການເລືອກເຟ້ນເອົາຄະນະໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງ ດຳເນີນໄປຢ່າງຖືກຕ້ອງຕາມຫຼັກການ ແລະ ບັນລຸຕາມມາດຖານເງື່ອນໄຂທີ່ພັກໄດ້ກຳນົດໄວ້. ໂອກາດດັ່ງກ່າວນີ້, ສະຫາຍ ນວນຕາ ແກ້ວນະວົງ ຍັງໄດ້ມີຄຳເຫັນຊີ້ນຳມາຍັງບັນດາສະຫາຍສະມາຊິກພັກທີ່ເຂົ້າຮ່ວມ ຈົ່ງໄດ້ຄົ້ນຄວ້າລະອຽດ ໂດຍອີງໃສ່ມາດຖານເງື່ອນໄຂທີ່ກຳນົດໄວ້ໃນກົດລະບຽບຂອງພັກ, ຄົ້ນຄິດຢ່າງຖີ່ຖ້ວນ, ຫຼີກເວັ້ນແນວຄິດອະຄະຕິສ່ວນຕົວ, ຍຶດໝັ້ນໃນຫຼັກການ. ທັງນີ້ເພື່ອເປັນເສນາທິການ ຫຼື ກຳລັງແຮງໃຫ້ແກ່ຄະນະພັກ, ຄະນະນຳຂັ້ນເທິງຕໍ່ໄປ, ທັງເພື່ອນຳພາຊີ້ນຳໃນການເຄື່ອນໄຫວວຽກງານຄະນະໂຄສະນາແຂວງໃຫ້ມີຄວາມກ້າວໜ້າ. ຈາກນັ້ນຕາງໜ້າອະນຸໂຄງປະກອບບຸກຄະລາກອນຂັ້ນແຂວງ ໄດ້ຜ່ານມາດຕະຖານເງື່ອນໄຂຂອງຜູ້ທີ່ຈະສະໝັກເຂົ້າໃນໂຄງປະກອບຄະນະພັກຮາກຖານ, ແນະນຳອະທິບາຍວິທີການທາບທາມ ແລະ ກອງປະຊຸມໄດ້ດຳເນີນການປ່ອນບັດເລືອກເອົາເປົ້າໝາຍຄະນະພັກໜ່ວຍ, ໜ່ວຍພັກຮາກຖານ, ຄະນະໂຄສະນາອົບຮົມແຂວງຄຳມ່ວນຮອບທີ 1. ແຂວງເຊກອງ ແລະ ນະຄອນດານັງຂອງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຮ່ວມກັນຫາລືກ່ຽວກັບການຈັດສັນຈະລາຈອນ ແລະ ການເຂົ້າອອກຜ່ານດ່ານສາກົນດາກຕະອອກ-ນ້ຳຢາງ. ໃນໄລຍະທີ່ນະຄອນດານັງພວມຈັດຕັ້ງປະຕິບັດການລົງທຶນໂຄງການກໍ່ສ້າງຍົກລະດັບເສັ້ນທາງແຫ່ງຊາດ 14D ລະຫວ່າງຄະນະເຮັດວຽກແຂວງເຊກອງ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະເຮັດວຽກນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍການເປັນປະທານຮ່ວມຂອງທ່ານ ຄຳຮູ້ ອ່ອນມະນີ ຫົວໜ້າພະແນກການເງິນແຂວງເຊກອງ, ທ່ານ ທຽວ ຫວຽດ ຍຸງ ຮອງຫົວໜ້າຄະນະຄຸ້ມຄອງເຂດເສດຖະກິດຈຸລາຍ ແລະ ພາກສ່ວນກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໃນກອງປະຊຸມ, ສອງຝ່າຍໄດ້ຜັດປ່ຽນກັນຂຶ້ນລາຍງານກ່ຽວກັບການຈັດສັນຈະລາຈອນ, ພາຫະນະຄົມມະນາຄົມ ແລະ ການເຂົ້າອອກຂອງພົນລະເມືອງ ຜ່ານດ່ານສາກົນດາກຕະອອກ-ນ້ຳຢາງ ແລະ ໄດ້ລົງນາມບົດບັນທຶກຮ່ວມກັນ ເຊິ່ງມີເນື້ອໃນວ່າ ຈຸດປະສົງຂອງການຈະເຮັດວຽກໃນຄັ້ງນີ້ ກໍເພື່ອແລກປ່ຽນ, ປຶກສາຫາລື ແລະ ເອກະພາບບັນດາທິດທາງທີ່ກ່ຽວຂ້ອງເຖິງລະບຽບການຄົມມະນາຄົມພາຫະນະ, ການເກັບພາສີສິນຄ້າ, ການເຂົ້າອອກສຳລັບພົນລະເມືອງ ແລະ ພາຫະນະຜ່ານດ່ານສາກົນນ້ຳຢາງ-ດາກຕະອອກ ໃນໄລຍະຝ່າຍນະຄອນດານັງພວມຈັດຕັ້ງການລົງທຶນເປີດກວ້າງ ຍົກສູງທາງແຫ່ງຊາດ 14D ແຕ່ເສັ້ນທາງໂຮຈິມິນ-ເບນຢັງ ຫາດ່ານສາກົນນ້ຳຢາງ, ແລກປ່ຽນຂໍ້ມູນທີ່ກ່ຽວຂ້ອງເຖິງວຽກລົງທຶນຍົກສູງເປີດກວ້າງທາງແຫ່ງຊາດ 14D ແລະ ສະເໜີຝ່າຍແຂວງເຊກອງຄົ້ນຄວ້າສະເໜີລົງທຶນເປີດກວ້າງຍົກສູງທາງແຫ່ງຊາດ 16B ແຕ່ດ່ານດາກຕະອອກ ຫາເທດສະບານແຂວງເຊກອງ. ການຄຸ້ມຄອງຂອງການຈະລາຈອນຈະບໍ່ລົບກວນຂົນສົ່ງສິນຄ້າຜ່ານດ່ານ ໃນຕະຫຼອດໄລຍະການດຳເນີນງານກໍ່ສ້າງໃນພື້ນທີ່. ວຽກງານກໍ່ສ້າງຕ້ອງເຮັດທາງເວັ້ນໃຫ້ລົດໄປໄດ້ເບື້ອງດຽວ ເພື່ອສະດວກ ແລະ ປອດໄພໃນການສັນຈອນ. ວຽກງານການຈັດສັນ ແລະ ຄຸ້ມຄອງພາຫະນະ ຕ້ອງໃຫ້ເໝາະສົມກັບຮູບການການຈັດຕັ້ງປະຕິບັດດຳເນີນການກໍ່ສ້າງທີ່ໄດ້ກຳນົດໄວ້ ແລະ ຕາມສະພາບການຕົວຈິງຢູ່ຊາຍແດນ ບົນພື້ນຖານຄວາມເຄົາລົບ, ສະເໝີພາບ ແລະ ສາມັກຄີມິດຕະພາບສອງຝ່າຍ ໄດ້ແລກປ່ຽນຂໍ້ມູນທີ່ກ່ຽວຂ້ອງ ແລະ ເຫັນດີເປັນເອກະພາບບັນດາເນື້ອໃນ ຄື ແຂວງເຊກອງເຫັນດີປະສານສົມທົບຢ່າງແໜ້ນແຟ້ນກັບນະຄອນດານັງ ໃນວຽກງານການຈັດຕັ້ງປະຕິບັດບັນດາທິດທາງເພື່ອເປັນລະບຽບການຄົມມະນາຄົມຜ່ານດ່ານສາກົນດາກຕະອອກ-ນ້ຳຢາງ ເພື່ອສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການກໍ່ສ້າງ ແລະ ຍົກລະດັບທາງແຫ່ງຊາດ 14D ຈາກດ່ານຊາຍແດນນ້ຳຢາງ ໄປຫາທາງຫຼວງໂຮຈິມິນ-ເບນຢັງ ໃນໄລຍະປີ 2026 ຫາ 2027 ເພື່ອຮັບປະກັນການເຄື່ອນຍ້າຍສິນຄ້ານຳເຂົ້າສົ່ງອອກ, ຄົນເຂົ້າອອກເມືອງ ຜ່ານດ່ານຊາຍແດນໄດ້ເປັນປົກກະຕິ. ທ່ານຜູ້ຊົມທີ່ເຄົາລົບ, ຈາກການສັງເກດຕິດຕາມຂອງທີມຂ່າວໂທລະພາບແຫ່ງຊາດລາວເຮົາ ກ່ຽວກັບບັນຫາຂີ້ເຫຍື້ອທີ່ບໍ່ມີເຈົ້າຂອງ ຫຼື ຂີ້ເຫຍື້ອທີ່ລັກເອົາໄປຖິ້ມຢູ່ຕາມເສັ້ນທາງຕັດໃໝ່ດົງນາທອງ ໜອງພະຍາ, ເຊິ່ງການນຳສະເໜີພາບວິດີໂອ ແລະ ບົດຂ່າວຕໍ່ໄປນີ້ແມ່ນບໍ່ໄດ້ຕຳໜິພາກສ່ວນໃດ, ຫາກເປັນການສະທ້ອນໃຫ້ເຫັນເຖິງຈິດໃຈອັນຄັບແຄບຂອງຄົນທີ່ມັກງ່າຍ ທີ່ບໍ່ຮູ້ວິທີການຈັດການຂີ້ເຫຍື້ອຂອງຕົນເອງທີ່ສ້າງຂຶ້ນ ຈົນກາຍເປັນບັນຫາສັງຄົມ. ຂ້ອຍເຈົ້າຖິ້ມເທື່ອລະໜ້ອຍ ສ້າງສະພາບແວດລ້ອມທີ່ບໍ່ງາມຕາ. ບັນຫາຂີ້ເຫຍື້ອທີ່ບໍ່ມີເຈົ້າຂອງ ຫຼື ຂີ້ເຫຍື້ອທີ່ລັກເອົາໄປຖິ້ມຂອງກຸ່ມຄົນໃຈແຄບ, ຈິດໃຈຄົນເມືອງທີ່ບໍ່ມີຄວາມສີວິໄລ, ອາໄສແຕ່ໄດ້ລັກໄປຖິ້ມໃສ່ຕາມດິນເປົ່າວ່າງ ຫຼື ດິນແຄມທາງ, ຕົກເປັນສະໜາມຂີ້ເຫຍື້ອແບບບໍ່ໄດ້ຖືກແຕ່ງຕັ້ງຈາກຈິດໃຈຄົນຄັບແຄບ, ເຫັນແກ່ໄດ້ຂອງຕົນເອງ, ບໍ່ຢາກເຂົ້າລະບຽບຫຼັກການບ້ານເມືອງ. ຕາມເສັ້ນທາງຕັດໃໝ່ເຂດດົງນາທອງ ໜອງພະຍາ, ເສັ້ນທາງທີ່ພັກ ແລະ ລັດຖະບານສ້າງສາໄວ້ໃຫ້ ເພື່ອ ພື່ອສະດວກໃນການໄປມາ, ແຕ່ບັນຫາຂີ້ເຫຍື້ອຕາມແຄມທາງເຫຼົ່ານີ້ໄດ້ຢັ່ງຢາຍຢູ່ເສັ້ນທາງຈາກເຂດໄຟອຳນາດສາມແຍກບ້ານດົງນາທອງ ດົງນາໂຊກ ຫາເຂດໄຟອຳນາດສີ່ແຍກທາງໄປໂຮງໝໍແມ່ແລະເດັກໃໝ່ ປະມານ 3 ກິໂລແມັດ, ປະກອບມີຫ້າບ້ານທີ່ຮ່ວມຊະຕາກຳ, ຕົກເປັນດິນເປົ່າວ່າງ, ກາຍເປັນບ່ອນຖິ້ມຂີ້ເຫຍື້ອຊະຊາຍ. ເຊັ່ນ ຈຸດບ້ານດົງນາທອງ, ບ້ານຫຼັກຫີນ, ບ້ານໜອງບຶກໃຕ້ ແລະ ບ້ານໜອງພະຍາ ທີ່ຂຶ້ນກັບເມືອງສີໂຄດຕະບອງ ແລະ ເມືອງໄຊທານີ ນະຄອນຫຼວງວຽງຈັນ. ນີ້ບໍ ນິໄສຂອງຄົນເມືອງທີ່ອາໄສຢູ່ເມືອງໃຫຍ່? ນີ້ບໍ ທີ່ທຸກຄົນຢາກເຫັນນະຄອນຫຼວງເປັນເມືອງທີ່ສະອາດງາມຕາ? ຖະໜົນຫົນທາງທີ່ພັກ ແລະ ລັດຖະບານສ້າງໃຫ້ປະຊາຊົນຊົມໃຊ້, ແຕ່ກັບມາເບິ່ງສອງຟາກທາງ ພັດມີຂີ້ເຫຍື້ອຢັ່ງຢາຍເປັນແຕ່ລະຈຸດຕາມພາບທີ່ທ່ານເຫັນ. ການນຳສະເໜີພາບວິດີໂອ ແລະ ບົດຂ່າວຈາກທີມຂ່າວໂທລະພາບແຫ່ງຊາດລາວ ບໍ່ໄດ້ຕຳໜິພາກສ່ວນໃດໜຶ່ງ, ຫາກເປັນການສະທ້ອນໃຫ້ເຫັນເຖິງຈິດໃຈທີ່ຄັບແຄບຂອງຄົນມັກງ່າຍ ທີ່ບໍ່ຮູ້ວິທີການຈັດການຂີ້ເຫຍື້ອຂອງຕົນເອງສ້າງຂຶ້ນ. ຄິດແຄບໆ, ຂໍແຕ່ໄດ້ຖິ້ມໃຫ້ຫວິດຈາກມື ຫຼື ເຮືອນຂອງຕົນເອງ, ຈະໄປຮົກເຮື້ອຢູ່ບ່ອນອື່ນກໍຕາມຊ່າງ. ການຖິ້ມຂີ້ເຫຍື້ອຊະຊາຍ ເປັນການສະທ້ອນເຖິງຈິດໃຕ້ສຳນຶກທີ່ບໍ່ສີວິໄລ. ໄດ້ມີການຈັດພິທີປິດໂຄງການກ້າວຕາມຮອຍພະບໍລົມມະຫາສະດາ ຜ່າຕັດຫົວເຂົ່າເສື່ອມ ແລະ ຂໍ້ສະໂພກທຽມ ໃຫ້ແກ່ຄົນເຈັບຜູ້ດ້ອຍໂອກາດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີໄດ້ຈັດຂຶ້ນໃນວັນທີ 7 ພຶດສະພາ 2026 ຢູ່ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ບຸນເສີດ ແກ້ວປະສິດ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ຄອງຄະນິດ ລັກຈະເລີນ ເອກອັກຄະລັດຖະທູດໄທປະຈຳລາວ, ທ່ານ ກິລະຕິ ຈະເລີນຊົນວານິດ ປະທານໂຄງການກ້າວຕາມຮອຍພະບໍລົມສາສະດາ, ທ່ານ ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ, ທ່ານ ອະພິຊາດ ອັດສະວະວົງ ມົງຄຸນກຸນ ຄະນະບໍດີຄະນະແພດສາດສິລິລາດ, ພະຍາບານ, ພະສົງ ພ້ອມດ້ວຍຄົນເຈັບທີ່ໄດ້ຮັບການຜ່າຕັດເຂົ້າຮ່ວມ. ໂຄງການດັ່ງກ່າວໄດ້ເລີ່ມການຜ່າຕັດສາມມື້ ຄືແຕ່ວັນທີ 4 ຫາທີ 6 ພຶດສະພາ 2026 ຢູ່ທີ່ໂຮງໝໍມິດຕະພາບ, ໂດຍທີມແພດຊ່ຽວຊານໄດ້ທຸ່ມເທສະຕິປັນຍາ ແລະ ຄວາມສາມາດ ເຮັດການຜ່າຕັດປ່ຽນຂໍ້ທຽມໃຫ້ແກ່ຄົນເຈັບທັງໝົດ 53 ກໍລະນີ. ຂໍ້ທຽມທີ່ໄດ້ຮັບການປ່ຽນທັງໝົດແມ່ນມີ 74 ຂໍ້, ບາງກໍລະນີຜ່າຕັດສອງຂ້າງພ້ອມກັນ. ຜົນການຜ່າຕັດແມ່ນປະສົບຜົນສຳເລັດຢ່າງຈົບງາມ, ໂດຍຄົນເຈັບທຸກຄົນປອດໄພທຸກກໍລະນີ, ເຊິ່ງຖືເປັນຜົນສຳເລັດອັນຍິ່ງໃຫຍ່ໃນການຍົກລະດັບຄຸນນະພາບຊີວິດໃຫ້ແກ່ຜູ້ທີ່ດ້ອຍໂອກາດໃນລາວ ໃຫ້ສາມາດກັບມາຍ່າງໄດ້ຢ່າງເປັນປົກກະຕິ ແລະ ຫຼຸດຜ່ອນຄວາມທຸກທໍລະມານຈາກຄວາມເຈັບປວດທີ່ສະສົມມາຫຼາຍປີ. ທ່ານ ບຸນເສີດ ແກ້ວປະສິດ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈມາຍັງທຸກພາກສ່ວນ, ໂດຍສະເພາະແມ່ນທີມແພດໝໍຈາກຄະນະແພດສາດສິລິລາດພະຍາບານ ທີ່ໄດ້ນຳເອົາເຕັກນິກການຜ່າຕັດທີ່ທັນສະໄໝ ແລະ ຂໍ້ທຽມຄຸນນະພາບສູງມາຊ່ວຍເຫຼືອປະຊາຊົນລາວ. ນີ້ຄືສັນຍະລັກແຫ່ງຄວາມສາມັກຄີ ແລະ ມິດຕະພາບອັນດີງາມລະຫວ່າງລາວ-ໄທທີ່ບໍ່ມີພົມແດນ. ໂອກາດດັ່ງກ່າວໄດ້ມີການສາທິດການຍ່າງຂອງຄົນເຈັບທີ່ໄດ້ຮັບການຜ່າຕັດຢ່າງຈາກໂຄງການໃນໄລຍະສາມມື້ທີ່ຜ່ານມາ. ພາບແຫ່ງຄວາມປະທັບໃຈທີ່ຄົນເຈັບສາມາດລຸກຂຶ້ນຍ່າງໄດ້ໂດຍທີ່ມີຄວາມໝັ້ນໃຈອີກຄັ້ງ ໄດ້ສ້າງຄວາມຕື່ນເຕັ້ນ ແລະ ຄວາມປີຕິຊົມຊື່ນໃຫ້ແກ່ຜູ້ເຂົ້າຮ່ວມ, ເຊິ່ງເປັນການຢັ້ງຢືນເຖິງປະສິດທິພາບຂອງການຜ່າຕັດ ແລະ ຄວາມສຳເລັດອັນເປັນຮູບປະທຳຂອງໂຄງການກ້າວຕາມຮອຍພະບໍລົມສາສະດາໃນປີ 2026 ນີ້. ໄດ້ມີພິທີເຊັນສັນຍາໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ແລະ ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມນ້ຳຂອງບາງເຂດ, ເຊິ່ງໄດ້ຈັດຂຶ້ນໃນວັນທີ 7 ພຶດສະພາ 2026 ທີ່ຜ່ານມາທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານ ແລະ ເຂົ້າຮ່ວມຂອງທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກປະກອບ ມີເຂດເມືອງຈັນທະບູລີ, ເມືອງໄຊເສດຖາ, ເມືອງໄຊທານີ, ເມືອງສີໂຄດຕະບອງ, ເມືອງນາຊາຍທອງ, ເມືອງຫາດຊາຍຟອງ ແລະ ເມືອງປາກງື່ມ ນະຄອນຫຼວງວຽງຈັນ ຈຳນວນ 15 ໂຄງການ, ລວມຄວາມຍາວທັງໝົດ 93 ກິໂລແມັດ, ເຊິ່ງປະກອບມີໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ທາງເລກທີ 11 ຕອນໃຕ້ ຈາກບ້ານໝາກຮຽວ ຫາບ້ານໝາກນາວໃຕ້ ເມືອງປາກງື່ມ, ລວມຍາວ 6.80 ກິໂລແມັດ, ຈາກບ້ານໝາກນາວໃຕ້ ຫາບ້ານໂດນເໜືອ ເມືອງປາກງື່ມ, ລວມຍາວ 7.50 ກິໂລແມັດ, ຈາກບ້ານໂດນເໜືອ ຫາບ້ານນາກຸງ ເມືອງປາກງື່ມ, ລວມຍາວ 6 ກິໂລແມັດ. ກໍ່ສ້າງເສັ້ນທາງເບຕົງເສີມເຫຼັກທາງເທດສະບານເມືອງ ວົງແຫວນຮອບໃນເມືອງຫາດຊາຍຟອງ, ລວມຍາວ 5.95 ກິໂລແມັດ ແລະ ທາງວົງແຫວນຮອບນອກເມືອງຫາດຊາຍຟອງ, ລວມຍາວ 12 ກິໂລແມັດ. ເສັ້ນທາງເບຕົງເສີມເຫຼັກຊຽງຄວນ ໜອງແປນ ຈອມສີ ແລະ ຂົວຂ້າມນ້ຳໝາກຮຽວ ເມືອງຫາດຊາຍຟອງ, ລວມຍາວ 7 ກິໂລແມັດ, ຈາກທາງເລກ 13 ເໜືອ ບ້ານນາຄູນນ້ອຍ ຫາເຂດທາງລົດໄຟເມືອງນາຊາຍທອງ, ລວມຍາວ 4 ກິໂລແມັດ, ຈາກເຂດທາງລົດໄຟເມືອງນາຊາຍທອງ ຫາທາງເບຕົງ ບ້ານທ່າງ່ອນ ເມືອງໄຊທານີ, ລວມຍາວ 8 ກິໂລແມັດ, ຈາກສາມແຍກບ້ານວັງຊາຍ ຫາບ້ານຂາມງອຍ ເມືອງໄຊເສດຖາ, ລວມຍາວ 4.88 ກິໂລແມັດ, ຈາກບ້ານໂພນສະຫວ່າງ ເຊື່ອມຕໍ່ຖະໜົນໂພນຕ້ອງ ດົງໂດກ ເມືອງຈັນທະບູລີ, ລວມຍາວ 3 ກິໂລແມັດ, ຈາກສາມແຍກບ້ານແສງສະຫວ່າງ ບ້ານສົມສະຫງ່າ ເມືອງໄຊເສດຖາ, ລວມຍາວ 6 ກິໂລແມັດ, ຈາກຮອມ 11 ບ້ານໜອງແຕ່ງໃຕ້ ຫາບ້ານໜອງບຶກ ເມືອງສີໂຄດຕະບອງ, ລວມຍາວ 7 ກິໂລແມັດ. ແຕ່ເສັ້ນທາງເລກທີ 13 ເໜືອ ບ້ານດົງຫຼວງ ຫາບ້ານຜາງແຫ້ງ ເມືອງນາຊາຍທອງ, ລວມຍາວເກືອບ 3 ກິໂລແມັດ. ເສັ້ນທາງເບຕົງເສີມເຫຼັກ ທາງເຊື່ອມຕໍ່ກັບເສັ້ນທາງສາຍຫຼັກພາຍໃນເທດສະບານເມືອງຫາດຊາຍຟອງ, ລວມຍາວ 7 ກິໂລແມັດ ແລະ ໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ຈາກຖະໜົນໜອງບຶກຫາຖະໜົນສີທອງ ບ້ານປາກທາງ ເມືອງສີໂຄດຕະບອງ, ລວມຍາວເກືອບ 3 ກິໂລແມັດ. ສ່ວນໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມນ້ຳຂອງ ເຂດບ້ານອ່າງໃຫຍ່ ເມືອງສີໂຄດຕະບອງ ແລະ ບ້ານຖິ່ນເພຍ, ບ້ານທ່າແຂກ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຳນວນສີ່ໂຄງການ, ລວມລວງຍາວທັງໝົດ 3.76 ກິໂລແມັດ, ເຊິ່ງເປັນການເຊັນສັນຍາລະຫວ່າງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ, ບໍລິສັດເຮືອງຈະເລີນກໍ່ສ້າງຄົບວົງຈອນ ແລະ ຂາອອກຂາເຂົ້າຈຳກັດຜູ້ດຽວ, ບໍລິສັດໄຊຈະເລີນຊັບກໍ່ສ້າງສ້ອມແປງເຄຫະສະຖານຈຳກັດຜູ້ດຽວ, ບໍລິສັດວຽງວອນຈຳກັດຜູ້ດຽວ ແລະ ບໍລິສັດດາວພວນຈຳກັດຜູ້ດຽວ. ສຳລັບສອງໂຄງການນີ້ເປັນບຸລິມະສິດຂອງລັດຖະບານ, ເປົ້າໝາຍໃນການປັບປຸງກໍ່ສ້າງເສັ້ນທາງ ເພື່ອອຳນວຍຄວາມສະດວກໃນການສັນຈອນທາງບົກ, ປ້ອງກັນຕາຝັ່ງເຈື່ອນ ແລະ ໄພພິບັດ. ຄາດວ່າບັນດາໂຄງການທັງໝົດແມ່ນຈະສຳເລັດພາຍໃນ 3 ປີ. ໃນໂອກາດທີ່ເຂົ້າຮ່ວມກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ປະຈຳປີ 2025-2026 ເຊິ່ງຫາກໍອັດລົງດ້ວຍຜົນສຳເລັດອັນຈົບງາມ, ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມຄັ້ງນີ້ກໍໄດ້ສະແດງເຖິງທັດສະນະ ແລະ ຄວາມພາກພູມໃຈຕໍ່ກັບຜົນສຳເລັດຂອງການພັດທະນາໂຄງລ່າງພື້ນຖານໃນໄລຍະທີ່ຜ່ານມາ, ພ້ອມທັງສະແດງໃຫ້ເຫັນເຖິງຄວາມເຊື່ອໝັ້ນຕໍ່ກັບແຜນຍຸດທະສາດໃນຕໍ່ໜ້າ ທີ່ຈະຫັນໄປສູ່ຄວາມທັນສະໄໝ ແລະ ຍືນຍົງ. ທ່ານ ຄຳຜ່ອງ ສົມວິຈິດ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ໄດ້ກ່າວວ່າ, ການເຂົ້າຮ່ວມກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດປີ 2025 ຫາ 2026 ທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 5 ຫາທີ 6 ພຶດສະພາ ແມ່ນມີຄວາມໝາຍຄວາມສຳຄັນຢ່າງຍິ່ງ ໃນການຮ່ວມກັນກວດກາຄືນບັນດາຕົວຊີ້ບອກ ແລະ ແຜນວຽກຈຸດສຸມ, ໂດຍສະເພາະແມ່ນການພັດທະນາເສັ້ນທາງຄົມມະນາຄົມທີ່ເຊື່ອມຕໍ່ກັບພາກພື້ນ. ທ່ານ ຄຳຜ່ອງ ສົມວິຈິດ ໄດ້ກ່າວເນັ້ນວ່າ, ສຳລັບແຂວງສະຫວັນນະເຂດ, ພວກເຮົາມີຄວາມພາກພູມໃຈທີ່ເຫັນໄດ້ເຖິງຄວາມຄືບໜ້າຂອງໂຄງການບຸລິມະສິດ, ໂດຍສະເພາະແມ່ນທາງເລກ 9 ທີ່ໄດ້ຮັບການປັບປຸງໃນຮູບແບບ OPBC ເຮັດໃຫ້ການສັນຈອນສະດວກຂຶ້ນ. ນອກຈາກນັ້ນ, ພວກເຮົາຍັງໄດ້ສຸມໃສ່ການແກ້ໄຂຄວາມທຸກຍາກ ຜ່ານການກໍ່ສ້າງພື້ນຖານໂຄງລ່າງຊົນນະບົດ ເຊັ່ນ ຂົວຂ້າມເຊຈຳພອນ ແລະ ຂົວຂ້າມເຊລະນອງ ທີ່ໄດ້ເປີດນຳໃຊ້ຢ່າງເປັນທາງການແລ້ວ, ເຊິ່ງເປັນປັດໄຈສຳຄັນໃນການຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ໃນຕໍ່ໜ້າ, ພວກເຮົາຈະຍັງມີແຜນສູ້ຊົນຂະຫຍາຍລານແລ່ນສະໜາມບິນສະຫວັນນະເຂດ ເພື່ອຮອງຮັບເຮືອບິນຂະໜາດໃຫຍ່ ແລະ ຊຸກຍູ້ການທ່ອງທ່ຽວໃຫ້ຂະຫຍາຍຕົວ. ສະນັ້ນ ໃນໂອກາດທີ່ໄດ້ເຂົ້າຮ່ວມກອງປະຊຸມໂຍທາທົ່ວປະເທດ ສົກປີ 2025-2026 ໃນໂອກາດດັ່ງກ່າວນີ້ກະ ສ່ວນຕົວຂ້າພະເຈົ້າກໍສະແດງຄວາມຮູ້ສຶກພາກພູມໃຈເນາະ ແລ້ວກະມີຄວາມພາກພູມໃຈເປັນຢ່າງຍິ່ງເນາະ ທີ່ໄດ້ເຂົ້າຮ່ວມກອງປະຊຸມດັ່ງກ່າວນີ້. ສຳລັບວຽກງານໂຍທາຢູ່ສະຫວັນນະເຂດຂອງພວກເຮົານີ້ ກະຖືວ່າມີຫຼາຍວຽກທີ່ພົ້ນເດັ່ນເນາະ ເປັນຕົ້ນວ່າວຽກທາງຫຼວງແຫ່ງຊາດເນາະ ກະຖືວ່າທາງກະຊວງ ກະຄືລັດຖະບານ ກະໄດ້ກຳນົດເອົາທາງເລກ 9 ເນາະ ເປັນໂຄງການບຸລິມະສິດ ຫຼືວ່າໂຄງການຕໍ່ແບບເນາະ ທີ່ລົງທຶນໃນຮູບແບບ OPPC ຫຼືວ່າສ້ອມແປງ ແລະ ລັດເກັບເງິນເພື່ອໃຊ້ຄືນໃຫ້ແກ່ບໍລິສັດຫັ້ນເນາະ. ຮອດປັດຈຸບັນນີ້ກໍມີຄວາມຄືບໜ້າຫຼາຍສົມຄວນເນາະ. ຄັນຊິເວົ້າໂດຍລວມແມ່ນທາງກໍແມ່ນໂລ່ງລຽນເນາະ ໄດ້ປັບປຸງໃຫ້ທ່ຽວໄປມາໄດ້ສະດວກດີຫຼາຍຫັ້ນແຫຼະ. ສຳລັບວ່າການກໍ່ສ້າງດ່ານເກັບເງິນນີ້ກໍໂດຍພື້ນຖານກໍແມ່ນສຳເລັດແລ້ວ, ໂດຍພື້ນຖານກໍລໍຖ້າແຕ່ລະບົບເກັບເງິນເນາະ ເພື່ອໄປຕິດຕັ້ງໃສ່ຫັ້ນເນາະ. ສຳລັບວ່າໂຄງການທີ່ຕິດພັນກັບແກ້ໄຂຄວາມທຸກຍາກເນາະ ນີ້ກໍພວກເຮົາກໍໄດ້ມີຄວາມສຳເລັດຫຼາຍດ້ານ ເປັນຕົ້ນວ່າໄດ້ກໍ່ສ້າງຂົວຂ້າມເຊຈຳພອນ ເມືອງອັດສະພອນ ກໍແກ້ໄຂປະຊາຊົນຈຳນວນ 15 ບ້ານ. ພ້ອມກັນນັ້ນກໍໄດ້ເປີດນຳໃຊ້ຂົວຂ້າມເຊລະນອງ ບ້ານອາລ່ອງເນາະ ທີ່ກໍແກ້ໄຂປະຊາຊົນຈຳນວນເກົ້າໝູ່ບ້ານທີ່ຟາກເມືອງນອງມື້ນັ້ນ ແລະ ກໍໄດ້ເປີດນຳໃຊ້ໃນວັນທີ 28 ເມສາທີ່ຜ່ານມາຫັ້ນເນາະ. ສະນັ້ນ ໃນໂອກາດດັ່ງກ່າວ ຂ້າພະເຈົ້າກໍສະແດງຄວາມຂອບໃຈເນາະ ມາຍັງການນຳພາກລັດ. ຄຽງຄູ່ກັບການພັດທະນາຂອງລັດ, ພາກສ່ວນທຸລະກິດກໍໄດ້ມີສ່ວນຮ່ວມຢ່າງຕັ້ງໜ້າ ໃນການນຳເອົາເຕັກໂນໂລຊີ ແລະ ນະວັດຕະກຳໃໝ່ໆ ເຂົ້າມາຮັບໃຊ້ສັງຄົມ. ປະລິນຍາເອກ ລັງກອນ ໄຊຍະວົງ ປະທານ ແລະ ຜູ້ສ້າງຕັ້ງໂຮງງານອຸດສາຫະກຳໂຕໂຢລາວ ຈຳກັດຜູ້ດຽວ ໄດ້ສະແດງຄວາມຊື່ນຊົມຕໍ່ການນຳພາຂອງກະຊວງໂຍທາທິການ ແລະ ຂົນສົ່ງ ທີ່ເປີດໂອກາດໃຫ້ຜະລິດຕະພັນພາຍໃນໄດ້ມີສ່ວນຮ່ວມໃນການສ້າງສາປະເທດຊາດ, ໂດຍທ່ານໄດ້ກ່າວວ່າ, ພວກເຮົາໃນນາມພາກສ່ວນທຸລະກິດ ຂໍຊື່ນຊົມຕໍ່ວິໄສທັດຂອງພາກລັດ ແລະ ກະຊວງໂຍທາທິການ ແລະ ຂົນສົ່ງ ທີ່ມຸ່ງໝັ້ນພັດທະນາໂຄງລ່າງພື້ນຖານໃຫ້ທັນສະໄໝ. ໂຮງງານອຸດສາຫະກຳໂຕໂຢລາວ ມີຄວາມພ້ອມຢ່າງເຕັມສ່ວນທີ່ຈະສະໜອງຜະລິດຕະພັນທີ່ມີຄຸນນະພາບສາກົນ ທີ່ຜະລິດໂດຍຄົນລາວ ເຊັ່ນ ທໍ່ HDPE ຂະໜາດໃຫຍ່ ທີ່ສາມາດໃຊ້ໃນວຽກງານນ້ຳປະປາ ແລະ ລະບົບບຳບັດນ້ຳເສຍ. ທີ່ສຳຄັນ, ມີຜະລິດຕະພັນຫໍ່ຫຸ້ມສາຍໄຟ ແລະ ສາຍໂທລະສັບ ເພື່ອຮອງຮັບການເອົາສາຍໄຟລົງດິນ, ເຊິ່ງຈະຊ່ວຍໃຫ້ຕົວເມືອງຂອງພວກເຮົາມີຄວາມຈົບງາມ, ມີຄວາມເປັນລະບຽບຮຽບຮ້ອຍ ແລະ ຫຼຸດຜ່ອນຄວາມສ່ຽງຕ່າງໆ ໄປຕາມທິດທາງການພັດທະນາຕົວເມືອງທັນສະໄໝ. ມື້ນີ້ກໍຮູ້ສຶກເປັນກຽດ ແລະ ພາກພູມໃຈທີ່ສຸດ ທີ່ໄດ້ມີໂອກາດນຳເອົາຜະລິດຕະພັນທໍ່ໂຕໂຢເຂົ້າມາວາງສະແດງໃນກອງປະຊຸມ ຍທຂ ທົ່ວປະເທດ ປີ 2025-2026 ແລະ ແຜນພັດທະນາໃນ 2026 ຫາ 2030 ຂອງກະຊວງ ຍທຂ ເນາະ. ຂ້າພະເຈົ້າ ພາຍຫຼັງທີ່ເຂົ້າຮ່ວມຮັບຟັງການລາຍງານຂອງກອງປະຊຸມ ຖືວ່າເຫັນໄດ້ເຖິງຄວາມເອົາໃຈໃສ່ຂອງການຈັດຕັ້ງຂັ້ນເທິງ ກໍຄືກະຊວງ ຍທຂ ກໍຄືການນຳພາກລັດຂັ້ນສູນກາງຈົນຮອດທ້ອງຖິ່ນ ທີ່ໄດ້ເອົາໃຈໃສ່ໃນການພັດທະນາໂຄງລ່າງພື້ນຖານຂອງ ສປປ ລາວ ເຮົາ. ເຫັນໄດ້ໃນຄວາມລຳບາກ ແລະ ຄວາມທຸກຍາກ ແລະ ຄວາມອົດທົນ ແລະ ກະການຕັດສິນໃຈສູງທີ່ໄດ້ລົງທຶນມະຫາສານໃນການພັດທະນາໂຄງລ່າງພື້ນຖານ ເພື່ອໃຫ້ປະຊາຊົນລາວເຮົາທັງຊາດໄດ້ຢູ່ດີກິນດີ ແລະ ພິເສດ ປີນີ້ເພິ່ນໄດ້ເວົ້າເຖິງເລື່ອງການແກ້ໄຂຄວາມທຸກຍາກ ໂດຍສະເພາະການພັດທະນາຊົນນະບົດ ແລະ ເລັ່ງໃສ່ການພັດທະນາຖະໜົນຫົນທາງ ແລະ ໂຄງລ່າງພື້ນຖານຕ່າງໆ ໄປສູ່ຊົນນະບົດ ເພື່ອສະດວກໃນການທຳມາຄ້າຂາຍ ຫາຢູ່ຫາກິນຂອງປະຊາຊົນ. ຄຽງຄູ່ກັບຢູ່ຊົນນະບົດນັ້ນ ເພິ່ນກະໄດ້ສົນໃຈໃສ່ໃຈໃນຫຼາຍປັດໄຈ ໂດຍສະເພາະເລື່ອງການພັດທະນາໂຄງລ່າງຢູ່ໃນຕົວເມືອງ ບໍ່ວ່າເລື່ອງບັນຫາຖະໜົນຫົນທາງ, ບໍ່ວ່າບັນຫາແກ້ໄຂເລື່ອງລົດລາງພາຫະນະ ຫຼືວ່າເລື່ອງການເດີນທາງໄປມາລົດຕິດຕ່າງໆເນາະ ກໍຖືວ່າເປັນບັນຫາທີ່ເພິ່ນຍົກມາຄົ້ນຄວ້າທັງນັ້ນ. ຜ່ານການປະກອບຄຳຄິດຄຳເຫັນ ແລະ ການສະແດງຄວາມຮູ້ສຶກຂອງບັນດາຜູ້ແທນໃນກອງປະຊຸມ ໄດ້ສະແດງໃຫ້ເຫັນເຖິງຄວາມສາມັກຄີ ແລະ ຄວາມເປັນເອກະພາບ ລະຫວ່າງພາກລັດ ແລະ ພາກເອກະຊົນ ທີ່ຈະຮ່ວມກັນສູ້ຊົນຈັດຕັ້ງປະຕິບັດແຜນວຽກງານໂຍທາທິການ ແລະ ຂົນສົ່ງ ໃຫ້ບັນລຸຕາມຄາດໝາຍທີ່ວາງໄວ້ ເພື່ອສ້າງພື້ນຖານອັນໜັກແໜ້ນໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ. ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ຍັງມີອີກຫຼາຍຂ່າວທີ່ໜ້າສົນໃຈ, ເປັນຕົ້ນກໍແມ່ນພາລະກິດຂອງທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ທີ່ປະເທດຟີລິບປິນ ພ້ອມກັບຂ່າວອື່ນໆ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີສອງ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ທີ່ເຊບູ ຂອງປະເທດຟີລິບປິນ. ໃນວັນທີ 8 ພຶດສະພາ 2026 ທີ່ເຊບູ ປະເທດຟີລິບປິນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ເຊິ່ງໄດ້ມີພິທີເປີດຢ່າງເປັນທາງການໃນຕອນເຊົ້າຂອງວັນທີ 8 ພຶດສະພາ 2026 ໂດຍການເປັນປະທານຂອງທ່ານ ຟີດິນານ ມາຄອສ ຈູເນຍ ປະທານາທິບໍດີແຫ່ງສາທາລະນະລັດຟີລິບປິນ ໃນນາມປະທານອາຊຽນ 2026 ພາຍໃຕ້ຄຳຂວັນ ການນຳທາງອະນາຄົດຂອງອາຊຽນຮ່ວມກັນ, ໂດຍການເຂົ້າຮ່ວມຂອງຜູ້ນຳຂອງປະເທດສະມາຊິກອາຊຽນ, ຕາງໜ້າຄະນະຜູ້ແທນ ແລະ ເລຂາທິການໃຫຍ່ອາຊຽນ. ພາຍຫຼັງທີ່ສຳເລັດການເຂົ້າຮ່ວມພິທີເປີດກອງປະຊຸມສຸດຍອດອາຊຽນຄັ້ງທີ 48 ທ່ານ ສອນໄຊ ສີພັນດອນ ກໍໄດ້ສືບຕໍ່ນຳພາຄະນະຜູ້ແທນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແບບຄົບຄະນະ ແລະ ແບບວົງແຄບ. ໃນກອງປະຊຸມສຸດຍອດອາຊຽນຄັ້ງທີ 48 ແບບຄົບຄະນະ, ບັນດາຜູ້ນຳອາຊຽນໄດ້ຮັບຊາບຄວາມຄືບໜ້າໃນການຈັດຕັ້ງປະຕິບັດບັນດາບຸລິມະສິດສຳລັບການເປັນປະທານອາຊຽນຂອງຟີລິບປິນ, ລວມທັງຄວາມຄືບໜ້າຂອງການສ້າງປະຊາຄົມອາຊຽນ, ໂດຍສະເພາະອາຊຽນໄດ້ເລີ່ມຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2045 ລວມທັງແຜນຍຸດທະສາດຂອງທັງສາມເສົາຄ້ຳປະຊາຄົມອາຊຽນ ແລະ ແຜນຍຸດທະສາດການເຊື່ອມຈອດອາຊຽນ. ພ້ອມນີ້, ກອງປະຊຸມຍັງໄດ້ແລກປ່ຽນຄຳຄິດເຫັນກ່ຽວກັບການຮັບປະກັນຄວາມໝັ້ນຄົງທາງດ້ານພະລັງງານຂອງພາກພື້ນ, ສະຖຽນລະພາບຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ຄວາມປອດໄພຂອງປະຊາຊົນອາຊຽນ, ທ່າມກາງສະພາບຄວາມຂັດແຍ່ງທີ່ເກີດຂຶ້ນຢູ່ໃນປັດຈຸບັນຢູ່ບາງພາກພື້ນ, ໂດຍສະເພາະແມ່ນສະພາບການໃນຕາເວັນອອກກາງ ອັນໄດ້ສົ່ງຜົນກະທົບຢ່າງຮ້າຍແຮງຕໍ່ກັບເສດຖະກິດຂອງພາກພື້ນ ແລະ ໃນໂລກ. ກອງປະຊຸມຍັງໄດ້ເຫັນດີຮັບຮອງເອົາບັນດາຖະແຫຼງການ ແລະ ເອກະສານສຳຄັນ ເປັນຕົ້ນແມ່ນຖະແຫຼງການຜູ້ນຳອາຊຽນ ວ່າດ້ວຍການຮ່ວມມືທາງທະເລ, ຖະແຫຼງການຜູ້ນຳອາຊຽນ ວ່າດ້ວຍການຮັບມືກັບວິກິດການໃນຕາເວັນອອກກາງ ແລະ ອື່ນໆ. ເພື່ອເປັນພື້ນຖານໃຫ້ແກ່ອາຊຽນ ໃນການເສີມສ້າງຄວາມເຂັ້ມແຂງໃຫ້ແກ່ປະຊາຄົມອາຊຽນ. ສຳລັບກອງປະຊຸມສຸດຍອດອາຊຽນຄັ້ງທີ 48 ແບບວົງແຄບ, ບັນດາຜູ້ນຳອາຊຽນໄດ້ມີການປຶກສາຫາລືກ່ຽວກັບສະພາບການໃນພາກພື້ນ ແລະ ສາກົນ, ລວມທັງຄວາມອາດສາມາດຂອງອາຊຽນໃນການຄຸ້ມຄອງ ແລະ ຫຼຸດຜ່ອນຜົນກະທົບຂອງການສະໜອງນ້ຳມັນ ແລະ ການເໜັງຕີງຂອງລາຄານ້ຳມັນ, ເຊິ່ງເປັນຜົນກະທົບມາຈາກຄວາມຂັດແຍ່ງທາງດ້ານພູມສາດການເມືອງ, ເພື່ອຖອດຖອນບົດຮຽນທີ່ໄດ້ຈາກວິກິດການຕ່າງໆໃນພາກພື້ນ ແລະ ໃນໂລກ. ໃນນີ້, ຜູ້ນຳອາຊຽນໄດ້ເນັ້ນເຖິງຄວາມສຳຄັນໃນການເລັ່ງລັດການໃຫ້ສັດຕະຍາບັນຂໍ້ຕົກລົງອາຊຽນວ່າດ້ວຍຄວາມໝັ້ນຄົງດ້ານນ້ຳມັນປິໂຕລຽມ, ເຄືອຂ່າຍພະລັງງານອາຊຽນ ແລະ ທໍ່ສົ່ງແກັສອາຊຽນໃຫ້ປາກົດຜົນເປັນຈິງ, ເພື່ອຮັບປະກັນຄວາມສ່ຽງທີ່ອາດຈະເກີດຂຶ້ນໃນຕໍ່ໜ້າ. ພ້ອມກັນນັ້ນ, ກໍຊຸກຍູ້ໃຫ້ເພີ່ມທະວີການຮ່ວມມືຂອງບັນດາຂະແໜງການທີ່ກ່ຽວຂ້ອງຂອງອາຊຽນ, ໂດຍສະເພາະຂະແໜງການພະລັງງານ, ການຄ້າ, ກະສິກຳ ແລະ ສິ່ງແວດລ້ອມ ແລະ ຂະແໜງການອື່ນໆທີ່ກ່ຽວຂ້ອງ, ເພື່ອກຽມຄວາມພ້ອມໃນການຮັບມືກັບວິກິດການທາງດ້ານພະລັງງານ ແລະ ສະບຽງອາຫານໃນອະນາຄົດ. ໃນວັນດຽວກັນ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ຍັງໄດ້ເຂົ້າຮ່ວມອາຫານເຊົ້າແບບເຮັດວຽກລະຫວ່າງສາມນາຍົກລັດຖະມົນຕີ ລາວ, ຫວຽດນາມ, ກຳປູເຈຍ ເພື່ອປຶກສາຫາລື ແລະ ຊຸກຍູ້ການພົວພັນຮ່ວມມືລະຫວ່າງສາມປະເທດ. ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ແລະ ບັນດາກອງປະຊຸມລັດຖະມົນຕີທີ່ກ່ຽວຂ້ອງທີ່ປະເທດຟີລິບປິນ. ໃນວັນທີ 7 ພຶດສະພາ 2026 ທີ່ເຊບູ ປະເທດຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ, ກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 31, ກອງປະຊຸມສະພາປະສານງານອາຊຽນຄັ້ງທີ 38 ແລະ ກອງປະຊຸມຮ່ວມລະຫວ່າງລັດຖະມົນຕີຕ່າງປະເທດອາຊຽນ ແລະ ລັດຖະມົນຕີເສດຖະກິດອາຊຽນ. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນໄດ້ຮັບຊາບຄວາມຄືບໜ້າໃນຂະບວນການສ້າງປະຊາຄົມອາຊຽນ, ເຊິ່ງໂດຍລວມມີຄວາມຄືບໜ້າ, ໂດຍສະເພາະປີ 2026 ເປັນປີທຳອິດທີ່ອາຊຽນເລີ່ມຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2045 ແລະ ບັນດາແຜນຍຸດທະສາດເພື່ອຈັດຕັ້ງປະຕິບັດວິໄສທັດດັ່ງກ່າວ. ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບການກະກຽມຈັດກິດຈະກຳເພື່ອສະເຫຼີມສະຫຼອງສົນທິສັນຍາຄົບຮອບ 50 ປີຂອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ໃນປີ 2026. ນອກນັ້ນກໍໄດ້ປຶກສາຫາລືກ່ຽວກັບການພົວພັນຮ່ວມມືກັບຄູ່ຮ່ວມພາຍນອກ. ໃນນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນນາມປະເທດປະສານງານການພົວພັນອາຊຽນ-ການາດາ ກໍໄດ້ລາຍງານໂດຍລວມຄວາມຄືບໜ້າການພົວພັນຮ່ວມມືລະຫວ່າງອາຊຽນ ແລະ ການາດາ, ໂດຍສະເພາະຄວາມຄືບໜ້າການເຈລະຈາຮ່າງແຜນປະຕິບັດງານອາຊຽນ-ການາດາສະບັບໃໝ່ ສຳລັບປີ 2026 ຫາ 2030. ກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 31 ໄດ້ຮັບຊາບຄວາມຄືບໜ້າການຈັດຕັ້ງປະຕິບັດວຽກງານ ແລະ ກິດຈະກຳຂອງບັນດາຂະແໜງການ ພາຍໃຕ້ເສົາຄ້ຳປະຊາຄົມການເມືອງຄວາມໝັ້ນຄົງອາຊຽນ ເປັນຕົ້ນແມ່ນ ການຮ່ວມມືໃນວຽກງານການຕ້ານອາຊະຍາກຳຂ້າມຊາດ, ປ້ອງກັນປະເທດ, ກົດໝາຍ, ສິດທິມະນຸດ, ສົນທິສັນຍາວ່າດ້ວຍເຂດປອດອາວຸດນິວເຄຍໃນອາຊີຕາເວັນອອກສຽງໃຕ້, ການຈັດຕັ້ງປະຕິບັດຫ້າຂໍ້ຕົກລົງຂອງຜູ້ນຳອາຊຽນກ່ຽວກັບມຽນມາ ແລະ ອື່ນໆ. ກອງປະຊຸມຍັງໄດ້ຮັບຊາບຄວາມຄືບໜ້າການຈັດຕັ້ງປະຕິບັດແຜນຍຸດທະສາດປະຊາຄົມການເມືອງຄວາມໝັ້ນຄົງອາຊຽນ ພາຍໃຕ້ວິໄສທັດປະຊາຄົມອາຊຽນ 2045 ເຊິ່ງໄດ້ເລີ່ມຈັດຕັ້ງປະຕິບັດນັບແຕ່ຕົ້ນປີ 2026. ກອງປະຊຸມສະພາປະສານງານອາຊຽນຄັ້ງທີ 38 ຮັບຊາບການກະກຽມໃຫ້ແກ່ກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ ເປັນຕົ້ນແມ່ນ ຜ່ານແຜນການເຄື່ອນໄຫວ, ຫົວຂໍ້ປຶກສາຫາລື, ຂັ້ນຕອນການດຳເນີນກອງປະຊຸມ ແລະ ບັນຊີເອກະສານຜົນກອງປະຊຸມສຸດຍອດ. ພ້ອມນັ້ນ, ກອງປະຊຸມໄດ້ຮັບຮອງ ແລະ ຮັບຊາບບົດລາຍງານຕ່າງໆ ເປັນຕົ້ນ ບົດລາຍງານຂອງເລຂາທິການໃຫຍ່ອາຊຽນ ກ່ຽວກັບວຽກງານອາຊຽນ, ບົດລາຍງານກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 31, ບົດລາຍງານກອງປະຊຸມສະພາປະຊາຄົມເສດຖະກິດອາຊຽນຄັ້ງທີ 27, ບົດລາຍງານກອງປະຊຸມສະພາປະຊາຄົມວັດທະນະທຳສັງຄົມຄັ້ງທີ 35 ແລະ ບັນດາບົດລາຍງານທີ່ກ່ຽວຂ້ອງ ເພື່ອນຳສະເໜີຕໍ່ກອງປະຊຸມສຸດຍອດອາຊຽນຄັ້ງທີ 48. ສຳລັບກອງປະຊຸມຮ່ວມລະຫວ່າງລັດຖະມົນຕີຕ່າງປະເທດອາຊຽນ ແລະ ລັດຖະມົນຕີເສດຖະກິດອາຊຽນ, ກອງປະຊຸມໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບຜົນກະທົບທີ່ເກີດຂຶ້ນຈາກສະພາບການໃນຕາເວັນອອກກາງ, ໂດຍສະເພາະຜົນກະທົບດ້ານພະລັງງານ ແລະ ສະບຽງອາຫານ. ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບທິດທາງໃນຕໍ່ໜ້າ ແລະ ມາດຕະການຮີບດ່ວນເພື່ອແກ້ໄຂຜົນກະທົບທີ່ເກີດຂຶ້ນ ແລະ ເພື່ອເປັນການກຽມຄວາມພ້ອມຮັບມືຕໍ່ວິກິດການທີ່ອາດຈະເກີດຂຶ້ນໃນອະນາຄົດ. ໃນຕອນທ້າຍ, ກອງປະຊຸມໄດ້ເຫັນດີຕໍ່ເນື້ອໃນຂອງຖະແຫຼງການຂອງຜູ້ນຳອາຊຽນ ວ່າດ້ວຍການຮັບມືກັບວິກິດການໃນຕາເວັນອອກກາງ ເພື່ອນຳສະເໜີໃຫ້ຜູ້ນຳອາຊຽນພິຈາລະນາຮັບຮອງໃນກອງປະຊຸມສຸດຍອດອາຊຽນຄັ້ງທີ 48. ສະຖານທູດຫວຽດນາມປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດງານເຜີຍແຜ່ຂໍ້ມູນກ່ຽວກັບຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 16 ຂອງພັກຄອມມູນິດຫວຽດນາມ, ການເລືອກຕັ້ງສະມາຊິກສະພາແຫ່ງຊາດສະໄໝທີ 16 ແລະ ການລະນຶກເຖິງວັນຄົບຮອບ 136 ປີ ວັນຄ້າຍວັນເກີດຂອງປະທານໂຮຈິມິນ. ໂດຍການເຂົ້າຮ່ວມຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດຫວຽດນາມ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍຜູ້ຕາງໜ້າຈາກບັນດາກະຊວງ, ອົງການຈັດຕັ້ງຕ່າງໆ ແລະ ພາກສ່ວນທີ່ກ່ຽວຂ້ອງ. ໃນພິທີ, ທ່ານ ຫງວຽນ ມິງເຕີມ ໄດ້ກ່າວວ່າ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 16 ຂອງພັກຄອມມູນິດຫວຽດນາມ ແມ່ນເຫດການສຳຄັນທາງການເມືອງຂອງພັກ, ລັດ ແລະ ປະຊາຊົນຫວຽດນາມ, ເປັນຂີດໝາຍໃໝ່ໃນປະຫວັດສາດແຫ່ງການນຳພາການປະຕິວັດຂອງພັກຄອມມູນິດຫວຽດນາມໃນໄລຍະໜຶ່ງສະຕະວັດທີ່ຜ່ານມາ, ຢັ້ງຢືນເຖິງຄວາມເຂັ້ມແຂງ, ສະຕິປັນຍາ ແລະ ຄວາມສາມາດທາງດ້ານການນຳພາຂອງພັກຄອມມູນິດຫວຽດນາມ ໃນການກຳນົດທິດທາງອະນາຄົດຂອງຊາດ. ພ້ອມກັນນີ້ກໍຍັງໄດ້ຮັບຟັງຜົນສຳເລັດຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 16 ແລະ ສະມາຊິກສະພາປະຊາຊົນທຸກລະດັບ ວາລະປີ 2026 ເຖິງ 2031 ຂອງສາທາລະນະລັດສັງຄົມນິຍົມຫວຽດນາມ. ການເລືອກຕັ້ງຄັ້ງນີ້ບໍ່ພຽງແຕ່ເປັນເຫດການສຳຄັນທາງການເມືອງເທົ່ານັ້ນ, ແຕ່ຍັງແມ່ນຂະບວນການປະຊາທິປະໄຕສ່ອງແສງເຖິງເຈດຈຳນົງ, ຄວາມເຊື່ອໝັ້ນ ແລະ ຄວາມມຸ່ງມາດປາດຖະໜາໃນການພັດທະນາຂອງປະຊາຊົນຫວຽດນາມ. ພາຍຫຼັງການປະກາດຜົນຂອງການເລືອກຕັ້ງສະພາແຫ່ງຊາດຊຸດທີ 16 ກໍໄດ້ມີການຈັດກອງປະຊຸມສະໄໝປະຖົມມະລຶກຂຶ້ນໃນລະຫວ່າງວັນທີ 6 ເຖິງວັນທີ 24 ເມສາ 2026 ແລະ ໄດ້ມີການແຕ່ງຕັ້ງບຸກຄະລາກອນລະດັບສູງ ພ້ອມທັງກຳນົດແຜນພັດທະນາປະເທດໃນໄລຍະ 5 ປີ. ສະພາແຫ່ງຊາດຊຸດທີ 16 ໄດ້ລົງມະຕິເລືອກຕັ້ງ ແລະ ຮັບຮອງເອົາຕຳແໜ່ງການນຳທັງໝົດ 39 ຕຳແໜ່ງ ປະກອບມີປະທານປະເທດ ສະຫາຍ ໂຕເລິມ, ນາຍົກລັດຖະມົນຕີ ສະຫາຍ ເລ ມິງຮຶງ, ປະທານສະພາແຫ່ງຊາດ ສະຫາຍ ເຈິນ ແທງ ເມິນ. ພ້ອມກັນນັ້ນ, ສະພາແຫ່ງຊາດຍັງໄດ້ອະນຸມັດນະໂຍບາຍສຳຄັນທາງດ້ານເສດຖະກິດສັງຄົມຕື່ມອີກ. ພາຍໃນງານຍັງໄດ້ມີການສາຍຮູບເງົາຊີວະປະຫວັດຜົນງານການປະຕິວັດຕໍ່ສູ້ປົດປ່ອຍຊາດຂອງປະທານໂຮຈິມິນ ເພື່ອລະນຶກເຖິງວັນຄ້າຍວັນເກີດຂອງປະທານໂຮຈິມິນ ຄົບຮອບ 136 ປີ, ພ້ອມທັງວາງສະແດງຮູບພາບອີກດ້ວຍ. ສະຖານເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ ຈັດພິທີສະເຫຼີມສະຫຼອງວັນສ້າງຕັ້ງ EU ຄົບຮອບ 76 ປີ ທີ່ນະຄອນຫຼວງວຽງຈັນ. ພິທີໄດ້ຈັດຂຶ້ນໃນຕອນຄ່ຳຂອງວັນທີ 7 ພຶດສະພາ 2026 ເປັນກຽດເຂົ້າຮ່ວມມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ທູດຕານຸທູດ ແລະ ແຂກຖືກເຊີນ. ທ່ານ ມາກ ກາລີເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວວ່າ ວັນເອີຣົບແມ່ນກົງກັບວັນທີ 9 ພຶດສະພາຂອງທຸກໆປີ, ຖືເປັນວັນຄົບຮອບຂອງຖະແຫຼງການຊູແມນ ຄົບຮອບ 76 ປີ, ເຊິ່ງເປັນຂໍ້ສະເໜີຂອງທ່ານ ໂຣເບີດ ຊູແມນ ລັດຖະມົນຕີຕ່າງປະເທດຂອງຝຣັ່ງ ກ່ຽວກັບການຮ່ວມມືລະຫວ່າງປະເທດໃນເອີຣົບ, ເຊິ່ງເປັນຈຸດເລີ່ມຕົ້ນຂອງສະຫະພາບເອີຣົບໃນປັດຈຸບັນ ແລະ ມີຂຶ້ນພຽງ 5 ປີ ພາຍຫຼັງສົງຄາມໂລກຄັ້ງທີ 2 ໄດ້ສິ້ນສຸດລົງໃນປີ 1950. ທ່ານທູດ EU ເນັ້ນໜັກວ່າ ໄດ້ມີການຮ່ວມກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຫຼາຍໆດ້ານ ເຊັ່ນ ເສດຖະກິດ, ການຄ້າ, ກະສິກຳ ແລະ ການທ່ອງທ່ຽວ, ພື້ນຖານໂຄງລ່າງ ແລະ ສິ່ງແວດລ້ອມ, ການຄຸ້ມຄອງ ແລະ ວຽກງານອື່ນໆ. ສຳຄັນ, ສະຫະພາບເອີຣົບເປັນຜູ້ສະໜັບສະໜູນຫຼັກໃນການກະກຽມໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນທ້າຍປີ 2026 ເພື່ອຮັບປະກັນການຂ້າມຜ່ານຢ່າງລົງລຽນ. ສະຫະພາບເອີຣົບໃຫ້ຄຳໝັ້ນສັນຍາວ່າ ຈະຮັກສານະໂຍບາຍພາສີ 0% ສຳລັບສິນຄ້າສົ່ງອອກຂອງລາວ, ຕໍ່ໄປອີກ 3 ປີ, ໂດຍມີເປົ້າໝາຍທີ່ຈະສ້າງເງື່ອນໄຂທາງດ້ານການຄ້າທີ່ເປັນປະໂຫຍດພາຍໃນປີ 2030 ພາຍໃຕ້ຍຸດທະສາດ Team Europe. ງົບປະມານການຊ່ວຍເຫຼືອໄດ້ເພີ່ມຂຶ້ນມາເປັນ 825 ລ້ານເອີໂຣ ສຳລັບສົກປີ 2021 ເຖິງ 2027 ເພື່ອສຸມໃສ່ເສດຖະກິດສີຂຽວ, ວຽກງານການປົກຄອງ ແລະ ການສຶກສາ. ທັງໝົດນີ້ຄືການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ. ມາຮອດນີ້ ໂຄສົກທັງສອງພ້ອມກັບທີມຂ່າວພາກຄ່ຳລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.